ຕອນນີ້ເຮົາມາຫຼິ້ນບ້ານສວນເດ້ ຊິໄປຕັດອ້ອຍມາກິນ. ມີຄົບເລີຍສວນແມ່ຕູ້. ພຸ້ນ ຜູ້ນັ້ນນັ່ງຢູ່ພຸ້ນເນາະ. ເຮົາຊິໄປຕັດອ້ອຍມາກິນ. ອັນນີ້ຖຽງສວນເລີຍທຸກຄົນ. ນີ້ສວນລາວ ລາວວ່າມີຄົບທຸກຢ່າງນະ ສວນນີ້ນະ ໝາກລະມຸດ ລຳໄຍ ໝາກເງາະ ໝາກທຸລຽນ. ດຽວຂ້ອຍຊິມາຕັດອ້ອຍນີ້ມາກິນ ຕັດອ້ອຍນີ້ກິນ. ອັນນີ້ເປັນໜອງປານີ້. ປາ ວິວງາມຂະໜາດ. ບໍ່ແມ່ນນົກ ນີ້ ນີ້ນົກນີ້ ຢູ່ໃກ້ໆເລີຍນົກນີ້. ນີ້ ເຫັນບໍ່ ທຸກຄົນຮູ້ວ່ານົກຫຍັງນີ້? ນີ້ ມັນມາໃກ້ໆເລີຍ ເພາະວ່າມັນບໍ່ມີຄົນທຳຮ້າຍມັນເດ ຢູ່ລຶກລັບ. ອາກາດໂຄດເຢັນເລີຍ. ດຽວຄຳຊິເລືອກເບິ່ງອ້ອຍກ່ອນ. ເຫັນຢູ່ເທິງຄືອ້ອຍດຳເນາະ ລົງມາພີ້ເປັນອ້ອຍສີສົ້ມ. ບໍ່ໄດ້ຖາມແມ່ຕູ້ເບິ່ງວ່າອ້ອຍໂຕໃດແຊບ. ດຽວຫາເລາະເບິ່ງກ່ອນ ມີຫຼາຍຊຸມໃດ໋. ໂຕສີດຳຫັ້ນແຊບອ້ອຍນະ. ຄຳຊິຫາເລາະເບິ່ງກ່ອນ. ມັນມີແຕ່ແບບດຽວກັນເນາະ. ເດ້ ບັນຍາກາດປິດລັບເນາະ ໜີຈາກເມືອງອີ່ຫຼີເດ້ນີ້. ພຸ້ນ ຂຶ້ນໄປເທິງພຸ້ນສວນນະ ປານຢູ່ດອຍ ປານຢູ່ດອຍເລີຍ. ອັນນີ້ໜອງປານີ້ນະ ນ້ຳໄຫຼເຢັນສະບາຍແທ້ເດ້ເນາະ. ອັນນັ້ນກະໜໍ່ໄມ້ສັງໄພນະ. ຊິວໆ ດຽວຕັດອ້ອຍກ່ອນ. ເອົາລຳໃດເນາະໄປກິນເນາະ ຈັ່ງຊິແຊບເນາະ. ໂຕນີ້ນີ້ ໂຕນີ້ເກົ່າແລ້ວ ໂຕນີ້ເກົ່າຫຼາຍລະ ບໍ່ເປັນກິນ. ຄຳເມື່ອຍລະ ຢູ່ໜ້າຈໍຫຼາຍ ມາຫຼິ້ນຢູ່ບ້ານສວນເນາະ. ໂອ້ຍ ຊິວໆ ເຢັນ ເຢັນອີ່ຫຼີ ໂຄດເຢັນເລີຍ. ທຸກຄົນ ມື້ແລງພໍ້ກັນເດີ 19 ໂມງ ເຮົາຊິມີເທຣດໃດ໋.